EVOO ເພື່ອປ້ອງກັນເຊື້ອເປຍ ສິ່ງທີ່ທ່ານຄວນຮູ້ກ່ອນເລີ່ມໃຊ້. EVOO ແມ່ນຫຍັງ? EVOO ການປ້ອງກັນກ່ອນການສຳຜັດເຊື້ອ Evolving Multitablet ແມ່ນຢາທີ່ທ່ານກິນເພື່ອປ້ອງກັນເຊື້ອເປຍ. ມັນປະກອບດ້ວຍຕົວຢາສຳຄັນສອງຊະນິດ Vilantheatheriate ແລະ Liquinamide ໃນເມັດດຽວ. ເມື່ອກິນຕາມທີ່ໝໍສັ່ງ, ມັນຈະຢຸດບໍ່ໃຫ້ເຊື້ອເປຍສາມາດເພີ່ມຈຳນວນຢູ່ໃນຮ່າງກາຍຂອງທ່ານ. ການຄົ້ນຄວ້າສະແດງໃຫ້ເຫັນວ່າເມື່ອກິນຢ່າງຖືກຕ້ອງ, EVOO ມີປະສິດທິພາບສູງໃນການປ້ອງກັນເຊື້ອເປຍ. ກ່ອນທີ່ທ່ານຈະເລີ່ມ, ຈຸດສຳຄັນ. ທ່ານຕ້ອງມີຜົນກວດເປຍເປັນລົບ ກ່ອນຈຶ່ງເລີ່ມໄດ້. ໝໍຂອງທ່ານຈະຢືນຢັນເລື່ອງນີ້ດ້ວຍການກວດກ່ອນທີ່ທ່ານຈະເລີ່ມ ແລະ ທ່ານຈະຖືກກວດອີກເປັນປະຈຳໃນຂະນະທີ່ທ່ານກິນ EVOO. EVOO ມີປະສິດທິພາບສູງເມື່ອກິນຕາມທີ່ໝໍສັ່ງ. ການຄົ້ນຄວ້າສະແດງໃຫ້ເຫັນວ່າ EVOO ແບບກິນທຸກມື້ຫຼຸດຄວາມສ່ຽງຂອງການຕິດເຊື້ອເປຍຈາກການມີເພດສຳພັນໄດ້ຫຼາຍກວ່າ 99%. ມີຄົນຈຳນວນນ້ອຍທົ່ວໂລກທີ່ຕິດເຊື້ອເປຍໃນຂະນະທີ່ກິນ EVOO. ກໍລະນີທີ່ຫາຍາກເຫຼົ່ານີ້ ສ່ວນຫຼາຍກ່ຽວຂ້ອງກັບສາຍພັນຂອງເຊື້ອທີ່ດື້ຢາ ຫຼື ມີຢາໃນຮ່າງກາຍບໍ່ພຽງພໍ. ການກິນຕາມຄຳແນະນຳແມ່ນສິ່ງທີ່ເຮັດໃຫ້ມັນໄດ້ຜົນ. EVOO ປ້ອງກັນໄດ້ສະເພາະເຊື້ອເປຍເທົ່ານັ້ນ, ມັນບໍ່ປ້ອງກັນການຕິດເຊື້ອທາງເພດສຳພັນ ຍິງຈະ ຊະນິດອື່ນ ເຊັ່ນ ຊີຟີລິສ, ໂລກໄຂ້ດ່າງ, ຍິບບະເບັດ, ໜອງໃນ, ອີລີເດຍ ຫຼື ຄລາມີເດຍ, ນຳຈີເຮສ. ຖົງຢາງອະນາໄມ, ຖົງຢາງຄຸມກຳເນີດ ຊ່ວຍຫຼຸດຄວາມສ່ຽງຂອງເຊື້ອເຫຼົ່ານັ້ນ ແລະ ການກວດຍິງເປັນປະຈຳແມ່ນສ່ວນໜຶ່ງຂອງການກິນ EVOO. EVOO ສາມາດສົ່ງຜົນຕໍ່ໝາກໄຂ່ຫຼັງໄຕຂອງທ່ານໄດ້. ໃນບາງກໍລະນີທີ່ຫາຍາກ, ການກັ່ນຕອງຂອງໝາກໄຂ່ຫຼັງອາດຫຼຸດລົງ. ຜົນກະທົບນີ້ມັກຈະນ້ອຍ ແລະ ກັບຄືນເປັນປົກກະຕິເມື່ອຢຸດ EVOO. ບອກໝໍຂອງທ່ານຖ້າທ່ານເຄີຍມີບັນຫາໝາກໄຂ່ຫຼັງ ຫຼື ກິນຢາຊະນິດອື່ນທີ່ສົ່ງຜົນຕໍ່ໝາກໄຂ່ຫຼັງ. ໝໍຂອງທ່ານຈະກວດການເຮັດວຽກຂອງໝາກໄຂ່ຫຼັງກ່ອນທີ່ທ່ານຈະເລີ່ມ ແລະ ໃນການກວດຕິດຕາມເປັນປະຈຳ. ມັນມີຜົນກະທົບເລັກນ້ອຍຕໍ່ຄວາມໜາແໜ້ນຂອງກະດູກ. ບອກໝໍຂອງທ່ານຖ້າທ່ານມີໂລກກະດູກພຸນ, ເທວາເຟເນດ, ກະດູກບອບບາງ ຫຼື ມີປະຫວັດຄອບຄົວເປັນພະຍາດດັ່ງກ່າວ. ໝໍຂອງທ່ານຈະກວດສະຖານະການຕິດເຊື້ອໄວຣັສຕັບອັກເສບ ເອ ຂອງທ່ານກ່ອນທີ່ທ່ານຈະເລີ່ມ, ເພາະຢາໃນ EVOO ຍັງມີຜົນຕໍ່ໄວຣັສຕັບອັກເສບ ອາ ນຳ. ບາງຄົນຈະມີອາການປວດກະເພາະເລັກນ້ອຍເມື່ອເລີ່ມກິນ, ປວດຮາກ, ທ້ອງອືດ, ຖ່າຍໂຫຼ. ອາການນີ້ມັກຈະຫາຍໄປພາຍໃນ 2-3 ອາທິດທຳອິດ. ການກວດຕິດຕາມເປັນປະຈຳແມ່ນສຳຄັນ. ວາງແຜນກວດສຸຂະພາບທາງເພດຢ່າງຄົບຖ້ວນ ແລະ ນັດພົບໝໍຂອງທ່ານທຸກ 3 ເດືອນ. ຖ້າທ່ານມີອາການໃດທີ່ເຮັດໃຫ້ທ່ານກັງວົນໃນເວລາໃດກໍຕາມ, ໃຫ້ປຶກສາໝໍຂອງທ່ານ. ວິທີກິນ EVOO. ວິທີທີ່ທ່ານກິນ EVOO ຂຶ້ນກັບປະເພດການມີເພດສຳພັນທີ່ທ່ານມັກມີສ່ວນຫຼາຍ, ເພາະຢາໃຊ້ເວລາແຕກຕ່າງກັນໃນການໄປຮອດລະດັບທີ່ປ້ອງກັນໄດ້ໃນເນື້ອເຍື່ອທີ່ແຕກຕ່າງກັນ. ສຳລັບຊາຍຮັກຮ່ວມເພດ ແລະ ຊາຍຮັກສອງເພດທີ່ມີເພດສຳພັນທາງທະວານ, ທາງຫຼັງ. ໃນກຸ່ມນີ້ມີສອງທາງເລືອກ ແລະ ທັງສອງໄດ້ຜົນດີ. EVOO ແບບກິນທຸກມື້. ການເລີ່ມ, ເລີ່ມກິນເມັດໜຶ່ງທຸກມື້. ຫຼັງຈາກກິນທຸກມື້ປະມານ 3 ມື້, ທ່ານກໍຈະຖືກປ້ອງກັນສຳລັບການມີເພດສຳພັນທາງທະວານ. ຖ້າທ່ານຕ້ອງການການປ້ອງກັນໄວກວ່ານັ້ນ, ທ່ານສາມາດກິນສອງເມັດພ້ອມກັນເປັນຄັ້ງທຳອິດສຸດ, ເຊິ່ງຈະໄປຮອດລະດັບທີ່ປ້ອງກັນໄດ້ພາຍໃນປະມານ 2 ຊົ່ວໂມງ. ຫຼັງຈາກນັ້ນ, ໃຫ້ກິນຕໍ່ໄປເມັດໜຶ່ງທຸກມື້. ການກິນຕໍ່, ກິນເມັດໜຶ່ງທຸກມື້. ບໍ່ຈຳເປັນຕ້ອງເປັນເວລາດຽວກັນທຸກມື້, ເຖິງແມ່ນວ່າການກຳນົດເວລາທີ່ແນ່ນອນຈະຊ່ວຍໃຫ້ຈື່ໄດ້ງ່າຍຂຶ້ນ. ການຢຸດ, ໃຫ້ກິນ EVOO ຕໍ່ໄປຫຼັງຈາກການມີເພດສຳພັນທາງທະວານຄັ້ງສຸດທ້າຍ, ໜຶ່ງເມັດ 24 ຊົ່ວໂມງຫຼັງຈາກນັ້ນ ແລະ ໜຶ່ງເມັດ 48 ຊົ່ວໂມງຫຼັງຈາກນັ້ນ. ສອງມື້ເພີ່ມເຕີມນັ້ນຊ່ວຍຮັກສາລະດັບການປ້ອງກັນໃຫ້ຄຸ້ມຄອງການສຳຜັດເຊື້ອທີ່ອາດເກີດຂຶ້ນບໍ່ດົນມານີ້. ຈາກນັ້ນທ່ານກໍສຳເລັດ. EVOO ແບບກິນຕາມຄວາມຕ້ອງການ 2 1 1. ການກິນຕາມຄວາມຕ້ອງການໄດ້ຮັບການສຶກສາຄົ້ນຄວ້າເປັນຢ່າງດີໃນກຸ່ມຊາຍຮັກຮ່ວມເພດ ແລະ ຊາຍຮັກສອງເພດທີ່ມີເພດສຳພັນທາງທະວານ. ໃນການສຶກສາຢ່າງລະອຽດ, ມັນຫຼຸດຄວາມສ່ຽງຂອງເຊື້ອເປຍໄດ້ປະມານ 86% ແລະ ເພີ່ມຂຶ້ນເຖິງປະມານ 97% ໃນການສຶກສາຕໍ່ເນື່ອງເມື່ອກິນຢ່າງຖືກຕ້ອງ. ສອງເມັດພ້ອມກັນ 2 ຫາ 24 ຊົ່ວໂມງກ່ອນການມີເພດສຳພັນ. ໜຶ່ງເມັດ 24 ຊົ່ວໂມງຫຼັງຈາກການກິນສອງເມັດຄັ້ງທຳອິດນັ້ນ. ໜຶ່ງເມັດ 24 ຊົ່ວໂມງຫຼັງຈາກນັ້ນ, 48 ຊົ່ວໂມງຫຼັງຈາກການກິນເມັດເລີ່ມຕົ້ນ. ຖ້າການມີເພດສຳພັນດຳເນີນຕໍ່ໄປເປັນເວລາຫຼາຍມື້, ໃຫ້ກິນໜຶ່ງເມັດທຸກ 24 ຊົ່ວໂມງຕໍ່ໄປ ແລະ ກິນເມັດສຸດທ້າຍຂອງທ່ານ 48 ຊົ່ວໂມງຫຼັງຈາກຄັ້ງສຸດທ້າຍທີ່ທ່ານມີເພດສຳພັນ. ຈຸດສຳຄັນ ການກິນຕາມຄວາມຕ້ອງການໄດ້ຜົນສະເພາະກັບ IUL ໃນຮູບແບບ ເທົ່ານັ້ນ ແລະ ຢາສາມັນ ຂອງມັນ. ຕັ້ງໂຮງປຸກສຳລັບເມັດທີ່ 24 ຊົ່ວໂມງ ແລະ 48 ຊົ່ວໂມງ. ສາເຫດທີ່ພົບເລື້ອຍທີ່ສຸດທີ່ການກິນຕາມຄວາມຕ້ອງການລົ້ມເຫຼວ ແມ່ນການລືມກິນເມັດຕິດຕາມຫຼັງຈາກການມີເພດສຳພັນສິ້ນສຸດລົງ. ເມັດຕິດຕາມເຫຼົ່ານັ້ນຄືການປ້ອງກັນ. ຖ້າທ່ານຕິດເຊື້ອໄວຣັສຕັບອັກເສບ ເອ ການກິນ IUL ຕາມຄວາມຕ້ອງການບໍ່ເໝາະສົມກັບທ່ານ. ການກິນທຸກມື້ຈະເປັນວິທີທີ່ດີທີ່ສຸດ. ສຳລັບຄົນທີ່ມີເພດສຳພັນທາງຊ່ອງຄອດ ຫຼື ຊ່ອງຄອດທີ່ສ້າງຂຶ້ນໃໝ່ IVF ຜູ້ຍິງ, ຊາຍຮັກຕ່າງເພດ ແລະ ຄົນທີ່ມີປະສົບການເປັນຄົນຂ້າມເພດ. ສຳລັບການມີເພດສຳພັນແບບເປັນຝ່າຍຮັບທາງຊ່ອງຄອດ ແລະ ຊ່ອງຄອດທີ່ສ້າງຂຶ້ນໃໝ່ IUL ແບບກິນທຸກມື້ແມ່ນວິທີທີ່ແນະນຳ. ໃຊ້ເວລາໄປຮອດລະດັບທີ່ປ້ອງກັນໄດ້ໃນເນື້ອເຍື່ອເຫຼົ່ານີ້ດົນກວ່າທາງທະວານ, ສະນັ້ນການກິນທຸກມື້ຈຶ່ງໃຫ້ການປ້ອງກັນທີ່ໜ້າເຊື່ອຖືທີ່ສຸດ. ການເລີ່ມກິນເມັດໜຶ່ງທຸກມື້. ຫຼັງຈາກກິນທຸກມື້ປະມານເຈັດມື້, ທ່ານກໍຈະມີລະດັບການປ້ອງກັນສຳລັບການມີເພດສຳພັນທາງຊ່ອງຄອດ ແລະ ຊ່ອງຄອດທີ່ສ້າງຂຶ້ນໃໝ່. ບໍ່ຄືກັບການມີເພດສຳພັນທາງທະວານ, ການກິນສອງເມັດເລີ່ມໄວບໍ່ສາມາດຫຼຸດເວລານີ້ໄດ້, ສະນັ້ນໃຫ້ກິນຄົບເຈັດມື້ເຕັມ. ການກິນຕໍ່, ກິນເມັດໜຶ່ງທຸກມື້. ການຢຸດ, ໃຫ້ກິນເມັດໜຶ່ງທຸກມື້ຕໍ່ໄປເປັນເວລາ 28 ມື້ຫຼັງຈາກຄັ້ງສຸດທ້າຍທີ່ທ່ານມີຄວາມສ່ຽງ. ໄລຍະຫ່າງທີ່ຍາວກວ່ານີ້ຊ່ວຍຮັກສາລະດັບການປ້ອງກັນໃຫ້ຄຸ້ມຄອງການສຳຜັດເຊື້ອທີ່ອາດເກີດຂຶ້ນບໍ່ດົນມານີ້. ການຖືພາ ແລະ ການຄຸມກຳເນີດ. ຖ້າທ່ານສາມາດຖືພາໄດ້ ແລະ ທ່ານມີເພດສຳພັນໂດຍບໍ່ໃຊ້ຖົງຢາງ, ໃຫ້ຈື່ໄວ້ວ່າທ່ານອາດຖືພາໄດ້, ໃຫ້ຄິດເຖິງການຄຸມກຳເນີດຖ້າທ່ານບໍ່ໄດ້ກຳລັງພະຍາຍາມມີລູກ. IUL ໃນຮູບແບບຮີນແຍບໄດ້ຮັບການແນະນຳວ່າເໝາະສົມທີ່ຈະກິນຕໍ່ໄປໃນຂະນະທີ່ກຳລັງພະຍາຍາມຕັ້ງຄັນ, ໃນຊ່ວງຖືພາ ແລະ ໃນຊ່ວງລ້ຽງລູກດ້ວຍນົມແມ່ ແລະ ຄຳແນະນຳໃນປັດຈຸບັນບໍ່ໄດ້ຖືວ່າມັນເປັນອຸປະສັກຕໍ່ການເລີ່ມສ້າງຄອບຄົວ. ຖ້າທ່ານກຳລັງຖືພາ, ວາງແຜນຈະຖືພາ ຫຼື ກຳລັງລ້ຽງລູກດ້ວຍນົມແມ່, ໃຫ້ບອກໝໍຂອງທ່ານ. ການກິນຕາມເຫດການ, ທາງເລືອກໃໝ່ກວ່າທີ່ຄວນປຶກສາກັບໝໍຂອງທ່ານ. IUL ແບບກິນທຸກມື້ແມ່ນທາງເລືອກມາດຕະຖານທີ່ແນະນຳສຳລັບກຸ່ມນີ້. ຄຳແນະນຳສາກົນທີ່ໃໝ່ກວ່າ Manual ສະຫະລາຊະອານາຈັກ 2025 ກໍສະໜັບສະໜູນການກິນຕາມເຫດການສຳລັບບາງຄົນທີ່ມີເພດສຳພັນແບບເປັນຝ່າຍຮັບທາງຊ່ອງຄອດ ຫຼື ຊ່ອງຄອດທີ່ສ້າງຂຶ້ນໃໝ່ເຊັ່ນກັນ. ສິ່ງນີ້ຍັງບໍ່ທັນເປັນມາດຕະຖານໃນທຸກບ່ອນ, ສະນັ້ນໃຫ້ຍົກຂຶ້ນປຶກສາ ແລະ ວາງແຜນກັບໝໍຂອງທ່ານແທນທີ່ຈະເລີ່ມດ້ວຍຕົນເອງ. ຖ້າທ່ານເປັນຝ່າຍຮັບ, ຢືມໂລເຍວບີຕີເຮ ຕາຕະລາງທີ່ໄດ້ຮັບການສະໜັບສະໜູນແມ່ນສອງແລ້ວເຈັດ, ສອງເມັດ 2 ຫາ 24 ຊົ່ວໂມງກ່ອນການມີເພດສຳພັນ, ຈາກນັ້ນໜຶ່ງເມັດທຸກມື້ເປັນເວລາເຈັດມື້ຫຼັງຈາກຄັ້ງສຸດທ້າຍທີ່ທ່ານມີເພດສຳພັນ. ຖ້າທ່ານເປັນຝ່າຍສອດໃສ່ ເອນຶກເຍວບີຕີເຮ ຕາຕະລາງທີ່ໄດ້ຮັບການສະໜັບສະໜູນແມ່ນສອງ ໜຶ່ງ ໜຶ່ງ. ການກິນຕາມເຫດການໄດ້ຜົນສະເພາະກັບຮູບແບບຄີນແຍບເທົ່ານັ້ນ. ການກວດຕິດຕາມເປັນປະຈຳ. ໃນຖານະທີ່ເປັນສ່ວນໜຶ່ງຂອງການກິນ IUL ຕາມປົກກະຕິ, ທ່ານຈະໄປພົບໝໍຂອງທ່ານທຸກ 3 ເດືອນ. ນີ້ແມ່ນເພື່ອໃບສັ່ງຢາໃໝ່, ການກວດສຸຂະພາບທາງເພດຢ່າງຄົບຖ້ວນ ແລະ ການກວດໝາກໄຂ່ຫຼັງ, ແລະ ມັນເປັນໂອກາດທີ່ດີທີ່ຈະປຶກສາກ່ຽວກັບຜົນຂ້າງຄຽງໃດ. ໄປພົບໝໍຂອງທ່ານ. IUL ແມ່ນຢາທີ່ຕ້ອງມີໃບສັ່ງຢາ. ເພື່ອຮູ້ວ່າມັນເໝາະສົມກັບທ່ານຫຼືບໍ່ ແລະ ທາງເລືອກໃດທີ່ເໝາະກັບສະຖານະການຂອງທ່ານ, ໃຫ້ປຶກສາໝໍ ຫຼື ຄລີນິກສຸຂະພາບທາງເພດຢູ່ບ່ອນທີ່ທ່ານຢູ່. ໃຫ້ນັດໝາຍຖ້າທ່ານມີອາການໃດທີ່ເຮັດໃຫ້ທ່ານກັງວົນ, ຖ້າທ່ານຄິດວ່າທ່ານອາດໄດ້ສຳຜັດເຊື້ອເຕໂດຍບໍ່ມີການປ້ອງກັນ ຫຼື ຖ້າເຖິງເວລາການກວດຕິດຕາມ 3 ເດືອນຂອງທ່ານແລ້ວ. ຂໍ້ມູນນີ້ມີລັກສະນະທົ່ວໄປ ແລະ ບໍ່ສາມາດທົດແທນຄຳແນະນຳທາງການແພດສະເພາະບຸກຄົນໄດ້. IUL ແມ່ນຢາທີ່ຕ້ອງມີໃບສັ່ງຢາ. ໃຫ້ປຶກສາໝໍຂອງທ່ານກ່ຽວກັບວ່າມັນເໝາະສົມກັບທ່ານຫຼືບໍ່. ແພດທົ່ວໄປ IUL.